ເບິ່ງໄລ່ມອງພີ່ນ້ອງ. ໂອ້ ມີແຕ່ມອງເນາະ. ນີ້ເດ້ ປາກົດເຫຼືອງກໍມີ. ປາກົດເຫຼືອງນີ້ກໍແລ່ນເນາະ. ສອງລອງວະ ນະ ແລ້ວແລ່ນຍ້ອນເສີຍເດ້. ໝ່ອງສີ່ພໍໄດ້ກິນອີ່ຫຼີຕິ ໝ່ອງສີ່ນີ້. ດຽວຍ່າງມາເບິ່ງຕົວນີ້ກ່ອນ. ສະບາຍດີພີ່ນ້ອງເອີຍ. ນີ້ ຕົວນີ້ກໍຖືກ ກໍໄດ້ຄືມີຄືກັນຕົວນີ້. ໂອ້ ພໍໄດ້ກິນຍ້ອນເດ້ພີ່ນ້ອງເອີຍ ຊ່ວງນີ້. ນີ້ ມີແຕ່ປາຫຼັງນ້ຳໜ້ອຍ. ນີ້ປາກົດເຫຼືອງກໍມີກັນ. ນີ້ ໂອ້ ຖືວ່າພໍໄດ້ກິນເຕີບໄດ໋ຕອນແລງນະ. ພາພີ່ນ້ອງມາເບິ່ງບັນຍາກາດຍາມແລງພີ່ນ້ອງເອີຍ ການຫາຢູ່ຫາກິນຂອງຊາວບ້ານເພິ່ນ. ຊິຂຶ້ນແລ້ວບໍ່ຫັ້ນ? ຈະປາຂຶ້ນມາກິນບໍ່? ບໍ່ ອ້າວ ປາກົດເຫຼືອງ ຍັງງາບຢູ່ເນາະ. ມັນຫຼາຍ 4 ເຊັນເດ້ ແຕ່ກໍໄດ້ແຕ່ປາກົດໄດ້ຫຼາຍທີ່ສຸດ. 4 ເຊັນນີ້ພໍຖືກແນ່ເນາະ. 4 ເຊັນກໍປະມານສີ່. ອ້າວ ເຮີ້ຍ ຈະໄລ່ກັບຜູ້ໃດ? ຍັງບໍ່ເບິ່ງເຮືອບໍ່? ໂອ້ ເຮືອໂດຍສານນີ້ເວັນແລ່ນເຫັນຄ່ຳປານໃດ ໄປໃສ? ມານອນຫ້ອຍເປັນໂຕນີ້ ເຮືອໂດຍສານນີ້. ບໍ່ມີຄົນນີ້ຈະໄດ້ ມີຄົນແລ້ວລະ ຈັ່ງຊິຈັກເຂົ້າ. ນ້ຳມັນແມ່ນມາຄືນແລ້ວບໍ່? ຄືວ່າ ບໍ່ ຄືວ່າຊື່ນມາ. ເຮືອໂດຍສານຂ້າມລອຍເພິ່ນ ພຸ້ນແຫຼະ ຂ້າມໄປຝັ່ງນັ້ນພຸ້ນແຫຼະ. ຄົນໜຶ່ງໄດ້ 3,000 ກີບ. ທັງລົດທັງຄົນເດ້ 15,000. ຄົນລະ 15,000. ລົດໄຖນາເດີນຕາມມັນ 80,000. 80,000 ອີກ. ເວລາລົດໄຖຂ້າມ ຂ້າມທາງນີ້ກໍງ່າຍກັນແຫຼະ. ຈະໄດ້ເຕືອຍ ຈີມຂະໜາດເນາະ. ໂອ້ ກາວ AB ຄູ່ເທົ່າໃດນີ້? ໂລເທົ່າໃດນີ້? ບໍ່ໜ້ອຍ ຮະ? ຂ້ອຍບໍ່ໄດ້ຊື້ນະນີ້ ລົດນະບໍ່ໄດ້ຊື້. ກາວ AB ນີ້ແຫຼະ ໃສ່ຢາເຮືອນະ. ມັນຫານໝົດ. ໃນກາວ ໃນກາວມັນບໍ່ໄດ້ເຂົ້າຮອດໃນເນາະ ມັນຢູ່ແຕ່ພຽງນອກ. ຢາຄົມໄລ່ໄດ້ ບໍ່ໄດ້ໃສ່ທັງພໍດີເລີຍ. ມັນແຈບຫຼາຍ ແຈບຫຼາຍມັນດີເດ້. ໂອ້ ເບິ່ງຊ່າງມາເຮັດເຮືອ. ໂອ້ ແຕກເບິດ ບໍ່ແມ່ນດອກ ມັນບໍ່ເຂົ້າໃນ. ແຕ່ວ່າທາງຝັ່ງລາວນິຍົມກັນໃຊ້ແຕ່ເຮືອໄມ້ ເຮືອກາບ ພີ່ນ້ອງເອີຍ. ອັນວ່າເຮືອຈອດນີ້ຄືຊິບໍ່ມີແລ້ວ. ຄັນມີຍັງເຫັນເຫຼັ້ມດຽວສອງເຫຼັ້ມຢູ່ນີ້ ມີແຕ່ສອງເຫຼັ້ມເທົ່ານັ້ນແຫຼະ. ການນັ້ນມີແຕ່ເຮືອກາບເບິດ ເຮືອໄມ້ແຜ່ນຕໍ່ກັນ. ຈີມ ຕົວເກົ່າ ຕົວເກົ່າເຮືອນເກົ່າ ແກ້ວອະໄລຊິໃສ່ໃໝ່. ເປັນຊ່າງເອງໄດ໋ເພິ່ນດຽວນີ້. ພຸ້ນ ທາງນັ້ນຍັງ ຍັງນ້ຳໄຫຼມອງ. ລະວັງໄຫຼນ້ຳເດີ ນ້ຳມາແລ້ວເດີ. ພຸ້ນພີ່ນ້ອງເອີຍ ເພິ່ນຢາງນ້ຳ. ເພິ່ນບໍ່ມີເຮືອເດ້ພຸ້ນນະ ໄດ້ໃຊ້ແຕ່ນ້ຳບົກ. ຈີ້ມຂີ້ກາວເກົ່າອອກ ແລ້ວກໍຊິເອົາຢາຂີ້ກາວໃສ່ໃໝ່ພີ່ນ້ອງເອີຍ. ນີ້ເດ້ ເອົາຕົວເກົ່ານີ້ອອກເບິດຫວ່າງ ແລ້ວກໍຊິໃສ່ໃໝ່. ນີ້ເດ້ ໂຕ AB ໃສ່ໂຕນີ້ລະ ກາວປະສົມ ສີຂາວກັບສີເຫຼືອງ. ນີ້ AB ຄູ່. ກາວນີ້ກາວຫວຽດພີ່ນ້ອງ ຫວຽດເອົາມາຂາຍ ຊື້ມາຈາກຫວຽດ ແຕ່ວ່າມີຂາຍຕາມຮ້ານທົ່ວໄປ. ອ້າວ ຝົນຊິຕົກ. ເມືອແມ່ ລູກສາວຈະບອກເມືອ. ນານບໍ່? ຢູ່ປ່າຫຼັງນ້ຳເນາະ ນີ້ ໄດ້ປາສອຍ ມັງໂປ້ບໍ່? ມັງສີ ໂອ້ ມອງເຈັດແປດຕອນຕໍ່ກັນ. ປີ້ງຈ້ຳແຈ່ວປາແດກເດ້ເນາະ ຈ້ຳແຈ່ວປາແດກ. ໄດ້ບໍ່ 10 20 ໂຕ 10 ປາຍໂຕ 20 ສອງລອງນີ້ ລອງໜຶ່ງກໍແລ້ວແລ້ງນະ ຄຳວ່າຜູ້ໜຶ່ງນີ້. ບໍ່ ບໍ່ແມ່ນນະ ບໍ່ແມ່ນ. ນີ້ ປານາງນ້ອຍ. ເດືອນ 6 ທຳມະດາຍາມນີ້ຝົນນຳໄຂ່ຕິເນາະ. ໄຂ່ ນ້ຳບໍ່ທັນໃຫຍ່ນະ ນ້ຳບໍ່ທັນໃຫຍ່ລີລໍ. ປາສອຍໄຂ່. ນີ້ປານີ້ເຂົາຊື້ໄດ້ ປານີ້ ປາຂີ້ໄກ່ນີ້ ໂຕນ້ອຍໆຊິເຂົາຊື້ໄດ້. ຫາກເອົາໂຕດີໆ. ໂອ້ຍ ຊິດີຈັ່ງໃດ ຄັນບໍ່ອັນນັ້ນຢ້ານຫີນອັນເນາະ. ເອີ້ນປາສັງ ປາຂີ້ເຫຍເນາະ. ມັນບໍ່ຢ້ານຫີນດີໆ ມັນຊິໄດ້ ໂອ້ ໂຕດີ. ຫັ້ນບໍ່ຜົນງານ. ວິຖີຊີວິດ ຫາຢູ່ແລ້ງຢູ່ດອກນີ້ ນີ້ເດ້ປາຫຼາດ. ແກ່ລະເນາະ ຜູ້ລອງນະ ບໍ່ພາດເດ້ເພິ່ນ.